ມາພີ່ນ້ອງເອີຍ ມາເປີດພາບຢູ່ປ່າຢູ່ດົງພີ່ນ້ອງເອີຍ. ໂອ້ ນີ້ ຕາເວັນພວມຊິຕົກດິນພີ່ນ້ອງ. ຕອນນີ້ເວລາ 5 ໂມງເດີພີ່ນ້ອງເດີ. ນີ້ ມາເປີດພາບຢູ່ປ່າຢູ່ດົງພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ປາໂທ້ ພີ່ນ້ອງ ບັນຍາກາດທ້ອງຟ້າແຈ່ມໃສພີ່ນ້ອງ ເບິ່ງ ທ້ອງຟ້າແຈ່ມໃສອີ່ຫຼີນີ້. ປາໂທ້ ນີ້ ບ່າວຕູນກັບນ້ອງບ້ອງມາແຕ່ໄປຫາໝໍ ມາແຕ່ໄປຫາໝໍ ແລ້ວກະຝົນຕົກເລີຍພີ່ນ້ອງ. ຮອດເຮືອນກະຕົກໜັກອີກ ໜັກກວ່າເກົ່າກວ່າເດີມອີກພີ່ນ້ອງເອີຍ. ຈົນມາເຊົາຕອນ 4 ໂມງປາຍໆນີ້ແຫຼະ. ຕອນນີ້ກະເວລາ 5 ໂມງແລ້ວພີ່ນ້ອງ. ພໍດີນ້ອງບ້ອງໃຊ້ບ່າວຕູນມາເບິ່ງສວນພີ່ນ້ອງເອີຍ ມາເບິ່ງສວນຖົ່ວດິນທີ່ປູກໄວ້ ທີ່ບ່າວຕູນກັບນ້ອງບ້ອງ ທີ່ບ່າວຕູນໄດ້ມາຫານ້ອງບ້ອງຢູ່ນີ້ຕອນນັ້ນຫັ້ນນະ ໄດ້ມາຊ່ວຍນ້ອງບ້ອງກັບແມ່ເຖົ້າເພິ່ນເສຍຫຍ້າ ແລ້ວກະຖົ່ວດິນແມ່ນແມ່ເຖົ້າເປັນຄົນປູກພີ່ນ້ອງເອີຍ. ເພາະວ່າຊ່ວງນັ້ນນີ້ນ້ອງບ້ອງກັບບ່າວຕູນບໍ່ທັນ ກໍເລີຍແມ່ເຖົ້າປູກເລີຍ ຊ່ວງປີໃໝ່ຫັ້ນ ແມ່ເຖົ້າປູກກ່ອນເລີຍ. ນີ້ ປາໂທ້ ຊິຂຶ້ນທາງໃດເນາະບາດນີ້ເນາະ. ຜົນລະປູກຂອງເພິ່ນກໍມີຫຼາຍຢ່າງເດ້ພີ່ນ້ອງເອີຍ. ບໍ່ມີທາງຂຶ້ນຊ້ຳ ເພິ່ນຂຶ້ນທາງໃດເນາະ? ຂຶ້ນທາງນີ້ຊະ ມາເບິ່ງຜົນລະປູກພີ່ນ້ອງ ຜົນລະປູກທີ່ແມ່ເຖົ້າປູກໄວ້ ໃຊ້ເວລາ ເອີຍ ໃຊ້ເວລາ 2 ທິດກວ່າໆນີ້ແຫຼະພີ່ນ້ອງ ແບບວ່າເພິ່ນປູກຕັ້ງແຕ່ຕອນປີໃໝ່ພຸ້ນລະ. ນີ້ແຫຼະ ນີ້ ນີ້ກໍຄືຂອງນ້ອງບ້ອງພີ່ນ້ອງ ຕັ້ງແຕ່ນີ້ລ້ຽນດິນເປັນແຖວໄປພຸ້ນ ແລ້ວກໍຕັດມາພີ້ ໄປພຸ້ນ ມານີ້ ຊິເວົ້າງ່າຍໆກໍຢູ່ບ່ອນມີຂີ້ຫີນຫຼາຍນີ້ແຫຼະ ຂອງນ້ອງບ້ອງ. ດິນນີ້ເພິ່ນປູກກາເຟເດ້ພີ່ນ້ອງ ຂອງເຈົ້າຂອງດິນນີ້ ເພິ່ນປູກກາເຟມິກ. ອັນນີ້ກາເຟມິກ ງາມຢູ່ ນີ້ພີ່ນ້ອງ ມັນປົ່ງອອກມາແລ້ວພີ່ນ້ອງ ນີ້ໆໆ ອັນນີ້ມັນກົກຖົ່ວດິນເດີພີ່ນ້ອງເດີ ຖົ່ວດິນ. ຫຍ້ານີ້ບໍ່ເວົ້າເລີຍ ຂໍແຕ່ຝົນຕົກ ມັນໄວຂະໜາດ ຫຍ້ານີ້ພີ່ນ້ອງ ຝົນຕົກປຸບ ມັນຂຶ້ນປັບເລີຍ. ນີ້ ກະແມ່ເຖົ້າເພິ່ນປູກຫາງພີ່ນ້ອງ ຫາງເດ້ເພິ່ນປູກ. ແຕ່ວ່າມາເບິ່ງເບື້ອງນີ້ຂອງເພິ່ນ ຂອງຜູ້ເບື້ອງນີ້ ຖີ ນີ້ຖີ ເພິ່ນປູກຖີ ນີ້ກົກ ອັນນີ້ຖີ ແຕ່ມາເບິ່ງມາແມ່ເຖົ້າປູກຫາງ ກໍຄືນ້ອງບ້ອງບ່າວຕູນປູກມື້ວານນີ້ຖີພີ່ນ້ອງ. ອັນນີ້ອີກປະມານ 2 ທິດນີ້ ບໍ່ຮອດ 2 ທິດນະ ປະມານອີກທິດໜຶ່ງພີ່ນ້ອງ ຈະໄດ້ເສຍຫຍ້າແລ້ວນີ້. ການເສຍຫຍ້າຖົ່ວດິນມີສອງຄັ້ງພີ່ນ້ອງເອີຍ ປະມານສອງຄັ້ງນີ້ແຫຼະ ເສຍຫຍ້າຖົ່ວດິນ. ອັນນີ້ກໍຄັ້ງທີໜຶ່ງລະ ບັດນັ້ນມັນຂຶ້ນແລ້ວຈຶ່ງເສຍປຸບ ຄັ້ງທີສອງ ຖົ່ວດິນໃຫຍ່ແລ້ວບັດນີ້ ມັນກໍເສຍແຕ່ບໍ່ໜັກລະບັດນີ້ ເພາະວ່າໜ້າດິນນີ້ແມ່ນກົກ ຫຼືວ່າໃບຂອງຖົ່ວດິນຈະປົກໄວ້ ຫຍ້າຈະບໍ່ໄດ້ຂຶ້ນປານໃດ. ພໍດີເທື່ອສຸດທ້າຍເພິ່ນລົກເລີຍ ເທື່ອສຸດທ້າຍເພິ່ນລົກເລີຍ ກໍເສຍຄືກັນໄດ໋ພີ່ນ້ອງ ເສຍໃຫ້ເຈົ້າຂອງດິນນີ້ ເຈົ້າຂອງສວນກາແຟ ກໍສ່ຳວ່າເສຍຄືກັນຫັ້ນແຫຼະ. ນີ້ ຄັກ ຢູ່ບ່ອນນີ້ຖີ ຢູ່ບ່ອນນັ້ນພັດຫາງ ນີ້ທີ່ ໂອ້ ຢູ່ບ່ອນນີ້ງາມເດີພີ່ນ້ອງເດີ. ຊິແມ່ນຢູ່ບ່ອນນີ້ແຫຼະ ເພິ່ນປູກກ່ອນ ທາງແມ່ເຖົ້າເພິ່ນປູກກ່ອນເລີຍຢູ່ບ່ອນນີ້. ນີ້ທີ່ ນີ້ ພາບບັນຍາກາດພີ່ນ້ອງ ຟ້າຫຼັງຝົນຈັ່ງແມ່ນສວຍງາມພຸ້ນ. ແຕ່ກະຍັງມີໝອກເມກຢູ່ພີ່ນ້ອງ. ທາງນີ້ຈະບໍ່ມີ ທາງນີ້ມັນຈະມີໝອກເມກ. ດຽວໄປເລາະເບິ່ງຂອງເຂົາເຈົ້າກ່ອນພີ່ນ້ອງ. ດຽວຊິບອກແດນກ່ອນ ແດນຂອງນ້ອງບອງນີ້ຈະມານີ້ ນີ້ ຕາມຫີນເພິ່ນ ທີ່ເພິ່ນລ້ຽນໄວ້ນີ້ ພຸ້ນ ໄປພຸ້ນ. ຊິວ່າງ່າຍໆກະນີ້ແຫຼະ ຢູ່ບ່ອນເພິ່ນເອົາຂີ້ຫີນມາໂຮມໄວ້ນີ້ແຫຼະ ມາກອງໄວ້ ຢູ່ກອງຂີ້ຫີນ. ມາເບິ່ງຂອງເຂົາເຈົ້າພີ່ນ້ອງ. ຂອງເຂົາເຈົ້ານີ້ບໍ່ສູ້ມີຫີນປານໃດ. ຜູ້ໃດໄດ້ຢູ່ບ່ອນນີ້ຈັ່ງຊີ້ບໍ່ມີຫີນນີ້ ໂອ້ ໄຄແນ່ແຫຼະເອີຍ. ສັງກົກງາມນີ້ ມາກກະມາກ ຖ້າບ່ອນໃດມີຫີນຫຼາຍ. ນ້ອງບອງໂທມາ ນ້ອງບອງເພິ່ນໂທນຳພີ່ນ້ອງເອີຍ. ນ້ອງບອງໂທນຳ ມື້ກີ້ນີ້ໂທຖາມວ່າຢູ່ໃສ ເພິ່ນຖາມ ບ່າວຕູນກໍວ່າຢູ່ສວນຖົ່ວດິນ ຖາມວ່າມີຫຍັງ ບໍ່ມີຫຍັງ ຢາກຮູ້ຊື່ໆ ຈັກເປັນຫຍັງພີ່ນ້ອງ. ໃສ່ເອງ ຖາມເອງພີ່ນ້ອງ ນ້ອງເພິ່ນໃສ່ເອງ. ໄປເບິ່ງແດ່ສວນຖົ່ວດິນ. ຕອນນີ້ນ້ອງບອງເພິ່ນໜຶ້ງເຂົ້າໜຶ້ງນ້ຳພີ່ນ້ອງ. ຕອນບ່າວຕູນອອກມາພີ້ ນ້ອງເພິ່ນກຳລັງປົງໝໍ້ຢູ່ ໝໍ້ເຂົ້າ ກຳລັງຊິແຕ່ງກິນແຕ່ງຢາກຢູ່ເນາະ. ໄປ ໄປເດ້ ໂທນຳ ຊິແມ່ນເພິ່ນບໍ່ເຫັນຕອນບ່າວຕູນອອກມາ ເພິ່ນກໍເລີຍໂທນຳ ຢ້ານວ່າບ່າວຕູນບໍ່ໄດ້ ຢ້ານວ່າບ່າວຕູນບໍ່ໄດ້ອັນນັ້ນ. ຢ້ານວ່າບ່າວຕູນບໍ່ໄດ້ມາສວນພີ່ນ້ອງ. ມາເບິ່ງຂອງເຂົາເຈົ້າ ປາດໂທ້ ແຕ່ວ່າທາງນີ້ສູງເດ້ພີ່ນ້ອງເອີຍ ຂອງເພິ່ນ ເພິ່ນປູກກ່ອນແລ້ວນີ້. ເພິ່ນປູກປົນເດ້ພີ່ນ້ອງ. ກາເຕມໍກໍມີ ກາເຟເຕ້ຍນີ້ ກາເຟກາເຕມໍ ເພິ່ນໃສ່ກາເຟຖົງ ຄັນກາເຟຖົງນີ້ງາມແນ່ນອນ ນີ້ຈັ່ງຊີ້. ອັນນີ້ກາເຟມິກ ກາເຟມິກນີ້ ຢ້ານຫຼາຍໆຄົນນີ້ບໍ່ເຄີຍເຫັນເນາະ ກາເຟມິກນີ້. ກາເຟມິກນີ້ເປັນກົກທີ່ແບບວ່າຄ່ອນຂ້າງໃຊ້ເວລາເດີ. ກາເຟມິກນີ້ເປັນກາເຟທີ່ໃຊ້ເວລາ ໃຊ້ເວລາຫຼາຍປີເດ້ຈຶ່ງໄດ້ຮັບຜົນ ແຕ່ວ່າມັນທົນທານພີ່ນ້ອງ ມັນທົນທານ ໄດ້ຮັບ ເອີ້ນວ່າໄດ້ຮັບອັນຜົນຫຼາຍປີ. ນີ້ໝໍ້ນີ້ ຈະໃຊ້ເວລາເປັນ 8-9 ປີພຸ້ນເດ້ພີ່ນ້ອງ ຈຶ່ງຈະໄດ້ເກັບໝາກ 8-9 ພຸ້ນແຫຼະ 10 ພຸ້ນແຫຼະ ຈຶ່ງໄດ້ເກັບໝາກກາເຟນີ້. ແຕ່ວ່າຄວາມທົນທານມັນຈະໃຊ້ເວລາ ຈະ ເອີ້ນວ່າຈັ່ງໃດ ການໃຊ້ມັນແມ່ນໃຊ້ໄລຍະຍາວ ບໍ່ແມ່ນໄລຍະສັ້ນ. ແຕ່ກາເຟເຕ້ຍນີ້ໃຊ້ໄລຍະສັ້ນ 8-9 ປີ ຫຼືວ່າບໍ່ຮອດ 8-9 ປີ ຄັນ 8-9 ປີນີ້ມັນແກ່ແລ້ວກາເຟພີ່ນ້ອງ. ຄືກາເຟບ່າວຕູນຢູ່ເຮືອນຫັ້ນແຫຼະ ຄືພໍ່ແມ່ພີ່ນ້ອງເຫັນ ອັນນັ້ນແມ່ນ 8-9 ປີແລ້ວກາເຟນະ ມັນແກ່. ທີ່ຈິງນີ້ດິນອັນນີ້ນີ້ ເພິ່ນປູກ ເພິ່ນເຮັດແຕ່ດົນແລ້ວເດ້ພີ່ນ້ອງນີ້ ຕາມເບິ່ງກົກນີ້ ຄືຈັ່ງຊີ້. ເ ພິ່ນເຄີຍປູກກາເຟແລ້ວ ຊິແມ່ນບໍ່ງາມ ຫຼືວ່າມັນແກ່ແລ້ວ ແກ່ແລ້ວ ແລ້ວເພິ່ນກະບຸກເບີກໃໝ່ ພີ່ນ້ອງ. ນີ້ຄືຈັ່ງຊີ້ ເພິ່ນປູກຫ່າງສ່ຳນີ້ແມ່ນກາເຟກາງ ອັນນີ້ກາເຟກາງ. ນີ້ ທາງນີ້ແມ່ນກາເຟກາງ ແລ້ວບ່ອນໃດທີ່ມີກາເຟກາງຢູ່ແລ້ວ ເພິ່ນຈະບໍ່ໄດ້ຂຸດອອກ ຫຼືບໍ່ໄດ້ຖອນອອກ. ແຕ່ຖ້າຄຸ້ມໃດຫວ່າງໃດບໍ່ມີກົກກາເຟ ຫຼືວ່າກົກກາເຟມັນຕາຍ ເພິ່ນເອົາກາເຟມິກມາແທນເລີຍ ຄືຈັ່ງຊີ້ ເພິ່ນເອົາກາເຟມິກມາແທນ. ນີ້ແຫຼະ ຝົນຕົກ ຫຼືວ່າມີແນວ ມີສັດ ມະແລງ ແມງໄມ້ ມາເຈາະກິນແບບນີ້ ມັນຈະຢູ່ເທິງ ຢູ່ໜ້າດິນພຸ້ນແຫຼະ ຫຼືວ່າໂຕນີ້ມັນຈະເກີດຈາກຝົນຕົກ ຝົນຕົກແຮງແລ້ວມັນ ເພາະວ່າມັນກຳລັງ ມັນຍັງບໍ່ທັນມີຮາກ ມັນຍັງບໍ່ທັນໄດ້ແຕກໜໍ່. ເວລາຝົນຕົກແຮງໆ ມັນກໍດັນອອກ ຊີ້ ຈັ່ງຊີ້ ມັນດັນອອກເລີຍ. ນີ້ ແຕ່ຈັ່ງຊີ້ນີ້ຕິດແລ້ວນີ້ ມີແຕ່ຖ້າເສຍຫຍ້າເລີຍນີ້. ຫຍ້າຈະບໍ່ຄ່ອຍມີຫຍ້າແນວອື່ນດອກຢູ່ນີ້ ທາງບ້ານເຮົາເອີ້ນວ່າຫຍ້າສີ່ຫຼ່ຽມນີ້ ເພາະວ່າກົກມັນນັ້ນເປັນສີ່ຫຼ່ຽມ. ແລ້ວກໍຫຍ້າຄາ ສ່ວນຫຼາຍຫຍ້າຄວາຍ ເຂດນີ້ພີ່ນ້ອງ. ໄປ ກັບໄປເບິ່ງດິນ ສວນທີ່ດິນນ້ອງບອງ. ລືມໄປເບິ່ງຢູ່ໃນ ຢູ່ລຸ່ມກໍມີພີ່ນ້ອງເອີຍ. ມັນມີສອງບ່ອນພີ່ນ້ອງ ສອງບ່ອນ ບ່ອນນ້ອຍໆ ແຕ່ວ່າຢູ່ລຸ່ມນີ້ຄ່ອນຂ້າງດິນຫຼາຍກວ່າຫີນ ຢູ່ເທິງນີ້ຫີນຫຼາຍກວ່າດິນ. ນີ້ແຫຼະ ໃນລະແວກນີ້ແຫຼະ ຈື່ຢູ່ ຂຶ້ນໄປຕັດກົກໄມ້ອັນນີ້ ນີ້ ປະຕູນຂຶ້ນກົກໄມ້ນີ້ແຫຼະ ນີ້ໆ ຂຶ້ນໄປຕັດເອົາງ່າມັນ ແລ້ວກໍມາສຽບໃສ່ຮົ້ວ ຫຼືວ່ານ້ຳມັງຈັບ. ຢູ່ບ່ອນນີ້ຄັກຢູ່ ນີ້ໃນລະແວກນີ້ແຫຼະຂອງນ້ອງບອງ ໄປພຸ້ນ ມາພີ້ແລ້ວກໍໄປພຸ້ນ. ສ່ວນຫຼາຍກາເຟມິກ ພີ່ນ້ອງເອີຍ ເພິ່ນປູກ. ອັນນີ້ແມ່ນເສັ້ນທາງ ເສັ້ນທາງທີ່ຊາວບ້ານສັນຈອນໄປຮົ້ວໄປສວນແລ້ວນີ້ ເປັນແບບນີ້ເສັ້ນທາງພີ່ນ້ອງ ພີ່ນ້ອງເອີຍ. ເສັ້ນທາງໄປສວນແບບນີ້ ຢູ່ຝັ່ງໄທນີ້ຈະບໍ່ມີແລ້ວເສັ້ນທາງແບບນີ້. ຄັນແມ່ນ ຄັນທຽບໃສ່ຄືຢູ່ບ້ານເຮົານີ້ ໃກ້ໆເມືອງແດ່ ໃກ້ຕົວເມືອງແບບນີ້ ຢູ່ເມືອງໄທບໍ່ມີແລ້ວເສັ້ນທາງແບບນີ້. ຄັນວ່າແມ່ນຢູ່ພູຢູ່ດອຍອີ່ຫຼີອີ່ຫຼໍ ຢູ່ຊົນນະບົດອີ່ຫຼີອີ່ຫຼໍ. ຝົນຕົກແຮງອີ່ຫຼີ ເບິ່ງແຕ່ນ້ຳນີ້ແຫຼະ ເບິ່ງແຕ່ນ້ຳອັງນີ້ແຫຼະພີ່ນ້ອງເອີຍ. ນີ້ ນ້ຳອັງຕາມທາງນີ້ ແຮງບໍ່ແຮງກໍເບິ່ງຕາມນີ້. ຢູ່ນີ້ກໍຍັງຄ້າງຢູ່ນີ້ ນີ້ ຢ້ານພໍ່ແມ່ພີ່ນ້ອງງົງວ່າເພິ່ນສຽບຫຍັງນີ້ ເພິ່ນສັກຫຍັງນີ້ ສັກໄວ້ອີ່ຫຍັງນີ້. ອັນນີ້ທາງບ້ານເຮົາເອີ້ນວ່າກົກທ້ອງເດີພີ່ນ້ອງເອີຍ ກົກທ້ອງ ປູກຢູ່ໃນສວນກາເຟ ເພື່ອໃຫ້ເປັນຮົ່ມເຢັນ ເພື່ອໃຫ້ມັນຮົ່ມເຢັນກັບອັນກົກກາເຟພີ່ນ້ອງ ເພື່ອໃຫ້ຮົ່ມເຢັນກັບກົກກາເຟ ເພາະວ່າກົກທ້ອງມັນຈະທົນທານກັບແດດ ມັນທົນທານກັບແດດແດ່ ແລ້ວກໍກັບຝົນ. ຊິເວົ້າງ່າຍໆ ກາເຟມັນຖືກກັນກັບອັນກົກທ້ອງ ເວລາປູກນຳກັນແລ້ວກໍມັນງາມ ກາເຟງາມ ຜູ້ໃດນໍ? ຊາວບ້ານ ຊາວບ້ານມາຈອບເບິ່ງສວນ ຫຼືວ່າມາຈອບເບິ່ງບ່າວຕູນບໍ່ຈັກ ຢ້ານບ່າວຕູນມາລັກແຫຼະ ມາລັກມາຫຍັງ ບໍ່ແມ່ນເດີ ບໍ່ໄດ້ມາລັກເດີ ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ແລ້ວກະມາເບິ່ງ ເພາະວ່າເມຍເພິ່ນໃຊ້ໃຫ້ມາເບິ່ງ ເພິ່ນວ່າມາເບິ່ງໃຫ້ແດ່ວ່າຊັ້ນ. ນີ້ພີ່ນ້ອງ ບ່າວຕູນຊິປຽບທຽບໃຫ້ເບິ່ງເດີ. ອັນນີ້ຄືບ່ອນເທິງ ແລ້ວເມື່ອກີ້ຢູ່ບ່ອນລຸ່ມ ຢູ່ບ່ອນລຸ່ມນີ້ຢາກງາມ ຢູ່ບ່ອນລຸ່ມມັນຄ່ອນຂ້າງງາມແດ່ ຄ່ອນຂ້າງກົກມັນຢາກສູງ ແລ້ວກະບໍ່ມີອັນ ຫຍ້າບໍ່ຄ່ອຍຫຼາຍ ແຕ່ຢູ່ນີ້ງາມກໍບໍ່ຢາກງາມປານໃດ ຫຍ້າກໍຫຼາຍອີກ ຈົນເຕັມພື້ນດິນເລີຍນີ້ ເຕັມໜ້າດິນເລີຍ ເຫັນແຕ່ຫຍ້າພີ່ນ້ອງ ຂຽວນີ້. ອັນທາງພຸ້ນນີ້ຢາກຈະເຫັນກົກອັນນີ້ ກໍຈັ່ງຊີ້ນີ້ ນີ້ພີ່ນ້ອງ ເຫັນບໍ່ ມັນບໍ່ຂຽວປານໃດ ຈະເຫັນໜ້າດິນແດ່ຈັກໜ່ອຍ. ມາພີ້ປຸບ ຕັດພາບມາພີ້ ປາດໂທ້ ປານເອົາມາປູເລີຍ ປານເອົາອັນຜ້າຫົ່ມ ເອົາສາດມາປູສີນີ້. ສຽງນົກສຽງກາຮ້ອງພີ່ນ້ອງ ມັນຍາມຄ່ອຍຄ່ຳລົງແລງແລ້ວພີ່ນ້ອງ ສຽງນົກສຽງກາຮ້ອງຫາລູກຫາເຕົ້າ ກັບຮັງກັບເຮືອນ. ນີ້ ມັນຈະມີແມງເມົ້າອອກມາ ແມງເມົ້າອອກມາຈັ່ງຊີ້ນີ້ ອັນນັ້ນຫຼາຍເດ້ ຂຽດ. ນີ້ ນີ້ແມງເມົ້າ ໂພ້ນ ຢາກເຫັນປານໃດ. ນີ້ ປາດ ມົດ ມົດກໍມີ. ນີ້ ນີ້ ເຈີ ເຈີ ຖ້າທຽບໃສ່ພາສາບ້ານບ່າວຕູນ ພາສາບ່າວຕູນເອີ້ນມົດ ອັນນີ້ແມ່ນມົດ ຈັ່ງໃດເນາະ ຖ້າແປເປັນລາວກໍມົດແຂງພີ່ນ້ອງເອີຍ ມົດແຂງ. ໂອ້ ໝາກອຶ ຫຼືວ່າຟັກທອງເດີພີ່ນ້ອງເອີຍ ເພິ່ນໄດ້ປູກຢູ່ນີ້. ພຸ້ນແຫຼະ ຍາມເດືອນ 7 ເດືອນ 8 ພຸ້ນແຫຼະຈະໄດ້ຮັບຜົນພວກນີ້ ບໍ່ວ່າແຕ່ໝາກຕອກໝາກແຕງອີ່ຫຍັງ ເດືອນ 7 ເດືອນ 8 ພຸ້ນແຫຼະ ຊິໄດ້ເກັບກູ້ ຊິໄດ້ເກັບກ່ຽວ. ເອົາ ພີ່ນ້ອງເອີຍ ກໍປະມານນີ້. ນີ້ ຄ່ອນຂ້າງວ່າຫີນກໍຫຼາຍ ຫຍ້າກໍຂຶ້ນຫຼາຍເບື້ອງນີ້ ແຕ່ແຄ່ແນ່ ແຄ່ແນ່ເບື້ອງນັ້ນ ນີ້ເບື້ອງນີ້ ເບື້ອງນີ້ຈະບໍ່ຄ່ອຍມີຫຍ້າ ມີແຕ່ບໍ່ທັນຂຶ້ນ ເທົ່ານີ້ຂຶ້ນເຕັມລະ. ຈັ່ງນັ້ນມັນກໍກາຍ ຈັ່ງນັ້ນມັນກໍກາຍກົກຖົ່ວອີກ ນີ້. ແຕ່ວ່າສ່ຳນີ້ຍັງເຮັດບໍ່ໄດ້ ສ່ຳນີ້ພີ່ນ້ອງເອີຍ ມັນບໍ່ຄຸ້ມສ່ຳນີ້ ມັນຕາຍ ມັນບໍ່ຕາຍສ່ຳນີ້. ຫຍ້າແບບນີ້ ໄປພີ່ນ້ອງ ເດີນທາງກັບພີ່ນ້ອງເອີຍ. ກໍປະມານນີ້ ກໍບໍ່ໄດ້ຫຍັງ ບໍ່ໄດ້ມີຫຍັງມາກມາຍພີ່ນ້ອງ. ຊິໄດ້ກັບໄປບອກເມຍວ່າ ບ່ອນໜຶ່ງງາມ ບ່ອນໜຶ່ງບໍ່ງາມເດີ. ປະມານອີກທິດໜຶ່ງ ກະໄດ້ມາເສຍຫຍ້າແລ້ວ. ຄັນຢາກມາເສຍ ໄດ້ເສຍຫຍ້າສວນຖົ່ວດິນແລ້ວ. ນີ້ ເປີດພຸ້ນ ພຸ້ນແຮ່ງມີຫີນຫຼາຍ ເບິ່ງນີ້ພີ່ນ້ອງ. ນີ້ ມີຫີນຫຼາຍ ມີກົກບອກ ກົກໄມ້ໃຫຍ່ ຊີ້ ກົກໄມ້ໃຫຍ່ນີ້ເພິ່ນບໍ່ຕັດບໍ່ເລື່ອຍເນາະ ເຈົ້າຂອງອັນນີ້. ແຕ່ວ່າເປັນໄມ້ເນື້ອອ່ອນ ບໍ່ແມ່ນໄມ້ເນື້ອແຂງ. ຊີ້ ໄປ. ກັບ ພີ່ນ້ອງເອີຍ ກັບ. ອັນນີ້ນີ້ບໍ່ຮູ້ວ່າແມ່ນດິນໃຜພີ່ນ້ອງ ດິນຫວ່າງນີ້ ແຕ່ວ່າມີເຈົ້າຂອງແລ້ວດິນອັນນີ້ ດິນນີ້ມີເຈົ້າຂອງແລ້ວ ແຕ່ວ່າບໍ່ຮູ້ແມ່ນດິນຜູ້ໃດ ເພິ່ນບໍ່ໄດ້ມາເຮັດ ຍັງບໍ່ທັນໄດ້ມາເຮັດອີ່ຫຍັງເລີຍ ດິນແຄມທາງພີ່ນ້ອງ. ແຕ່ວ່າຄັນຖາມລາຄາໃນດິນອັນນີ້ນີ້ ໂອ້ ສ່ຳເຮົານີ້ບໍ່ຕ້ອງຄິດເລີຍພີ່ນ້ອງ. ຂະໜາດຊິປູກບັກຖົ່ວຍັງຂໍປູກດິນເຂົາເຈົ້າ ຢືມປູກ ກໍຍ້ອນຊິມາຊື້ດິນ ດິນສ່ຳນີ້ບ່ອນແຕ່ພໍ່ຕູນຢູ່ ຫຼືວ່າດິນສ່ຳນີ້ ສ່ຳຢູ່ໃນນີ້ ແຄມທາງຈັ່ງຊີ້ ໂອ້ ເປັນຕື້ບໍ່ຈັກ. ໄປເດີນທາງພີ່ນ້ອງເອີຍ ເດີນທາງເມືອ. ເຮີ້ຍ ເຈາະ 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 ຂຽດ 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 ນີ້ຂຽດ ຂຽດຫຼາຍ. ໂອເຄພີ່ນ້ອງເນາະ ກໍປະມານນີ້ ສຳລັບ EP ນີ້ ກໍບໍ່ໄດ້ມີຫຍັງຫຼາຍມາກມາຍ ບ່າວຕູນມາຕາມເມຍສັ່ງ ໃຫ້ມາເບິ່ງຖົ່ວດິນ ເພິ່ນວ່າຢາກຮູ້ວ່າເທົ່າໃດລະ ຫຼືວ່າເປັນແນວໃດ ຫຼືວ່າຕາຍບໍ່ ຫຼືວ່າຈັ່ງໃດ ມັນຍືນຢູ່ບໍ່ ຫຍ້າຂຶ້ນບໍ່. ກໍຮູ້ແລ້ວຄຳຕອບກໍຄື ອີກປະມານທິດໜຶ່ງ ຫຼື 2 ທິດນັ້ນແຫຼະ ກໍຖືກແລ້ວ ຖືກໄດ້ເສຍຫຍ້າແລ້ວ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ກັບເຮືອນກັບຊານກ່ອນ ມັນຊິມືດຕື່ນຕາແລ້ວ. ກໍມີແຕ່ວ່າຄລິບນີ້ກໍບ່າວຕູນຊິໄດ້ຈົບຄລິບໄປເທົ່ານີ້ກ່ອນເດີພີ່ນ້ອງເດີ ແຕ່ເຈີກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ສຳບາຍດີເດີພີ່ນ້ອງ ໄປເຈີກັນໃນຄລິບຕໍ່ໄປ.